ສະບາຍດີທຸກຄົນເນາະ, ມື້ນີ້ຈະພາມາຍ່າງຊົມບັນຍາກາດຢູ່ຈຸດໃຈກາງເມືອງວັງວຽງ ແຂວງວຽງຈັນ ຊ່ວງຝົນນີ້ເນາະ. ຖືວ່າຕອນເຊົ້ານີ້ຝົນກໍຕົກເນາະ, ຝົນຫາກະເຊົາຕົກນີ້ ກໍເລີຍວ່າອອກມາຍ່າງຊົມບັນຍາກາດໃນມື້ນີ້ເນາະ. ຖືວ່າຊ່ວງນີ້ກໍຍັງເຫັນມີນັກທ່ອງທ່ຽວພາຍໃນ ແລະ ຕ່າງປະເທດມາທ່ຽວກໍຄ່ອນຂ້າງຫຼາຍເນາະ, ໂດຍສະເພາະກໍຈະເປັນທ້າຍອາທິດນີ້ນະ. ຫຼັງຈາກທີ່ວ່າຝົນເຊົາຕົກແລ້ວ ກໍຈະເຫັນເປັນ ເຫັນໝອກເນາະ ງາມໆ ຢູ່ຕາມພູຜາປ່າໄມ້. ເຮົາຍ່າງລົງໄປນີ້ ແລ້ວກໍຈະໄປທີ່ແມ່ນ້ຳຊອງ. ດຽວກໍຈະພາຍ່າງໄປຕາມເສັ້ນທາງຕົວນີ້ເນາະ, ລຽບແຄມແມ່ນ້ຳຊອງຕົວນີ້. ຢູ່ຈຸດນີ້ນະ ກໍຈະມີເປັນຂາຍອາຫານເນາະ, ອາຫານແບບບ້ານໆນະ, ອາຫານຊາວເມືອງວັງວຽງນະ. ນີ້ຈະມີປີ້ງປາ ປີ້ງຫຍັງເນາະ, ມີເຂົ້າໜຽວ ເຂົ້າເຈົ້ານະ, ອາຫານທົ່ວໄປ. ສາມາດມາກິນເຂົ້າຢູ່ຮ້ານນີ້ໄດ້, ແລ້ວກໍເຄີຍມາກິນເນາະ, ແຊບດີ. ຖືວ່າຕອນນີ້ຢູ່ຈຸດໃຈກາງເມືອງວັງວຽງນີ້ ເພິ່ນກໍມີການປັບຖະໜົນຫົນທາງນະ ທີ່ເຫັນຢູ່ນີ້ນະ ເປັນລະບົບລະບຽບ, ແລ້ວກໍຈະມີທາງຍ່າງນີ້ນະ, ທາງຍ່າງງາມໆເລີຍ. ເພິ່ນກໍຈະຝັງເສົາແບບນີ້ເນາະ, ບໍ່ໃຫ້ລົດຈອດເນາະ, ຂຶ້ນນີ້ເນາະ, ຟຸດບາດນີ້ເນາະ. ກໍສຳລັບໃຫ້ຄົນຍ່າງໄປມາສະດວກສະບາຍນະ. ຕອນນັ້ນກໍຈະເປັນໂຮງແຮມໃຫຍ່ເນາະ, ອີກໜຶ່ງໂຮງແຮມເນາະ ຢູ່ທີ່ເມືອງວັງວຽງນີ້. ກໍຍັງມີຢູ່ຫຼາຍໆຈຸດຫຼາຍໆບ່ອນເນາະ, ເພິ່ນກໍສ້າງຂຶ້ນໃໝ່ເນາະ, ກໍມີໂຮງແຮມລະດັບຫ້າດາວນະ ຫຼາຍໆບ່ອນເລີຍ. ກໍຈະມີຢູ່ລຽບແຖວແຄມແມ່ນ້ຳຊອງກໍມີ. ນອກຈາກໂຮງແຮມໃຫຍ່ແລ້ວ ກໍຈະມີໂຮງແຮມນ້ອຍໆເນາະ ຫຼືວ່າບ້ານພັກ ໃຫ້ເລືອກຫຼາຍໆລາຄາເລີຍ, ກໍສາມາດມາເລືອກພັກໄດ້ເນາະ ຢູ່ຈຸດໃຈກາງຕົວເມືອງ ຫຼືວ່າຈະໄປພັກຢູ່ແຖວລຽບແຄມແມ່ນ້ຳຊອງ ກໍຖືວ່າມີຫຼາຍນະ. ລາຄານີ້ກໍຈະເລີ່ມປະມານຢູ່ 2-3 ແສນຂຶ້ນໄປເນາະ ຮອດຫຼັກລ້ານນະ, ກໍແລ້ວແຕ່ສະຖານທີ່ຕັ້ງ ຫຼືວ່າລະດັບໂຮງແຮມ ຫຼືວ່າບ້ານພັກນະ. ຕອນນີ້ຝົນກໍຫາກໍເຊົາຕົກນະ, ເຊິ່ງວ່າໄດ້ຍິນວ່າມື້ວານນີ້ເນາະ, ມື້ວານກັບມື້ນີ້ເນາະ, ສຳລັບມື້ນີ້ຂີ່ລົດໄຟມາລົງ ກໍຖືວ່າຝົນກໍຈະຕົກລົງແຮງສົມຄວນນະ, ກໍເລີຍວ່າໄປທ່ຽວໃສບໍ່ໄດ້ເນາະ, ກໍພັກຢູ່ບ່ອນພັກເນາະ. ກໍດຽວນີ້ຝົນກໍເຊົາຕົກແລ້ວ ກໍເລີຍອອກມາຍ່າງເລາະຊົມບັນຍາກາດເນາະ. ຫຼັງຝົນນີ້ກໍຖືວ່າງົດງາມເນາະ, ບັນຍາກາດກໍດີນະ, ກໍຫາກມັກແບບລຸຍໆເນາະ, ຝົນຕົກແດ່ບາງມື້ ບາງຊ່ວງນີ້ກໍຖືວ່າມາທ່ຽວຢູ່ທີ່ເມືອງວັງວຽງນີ້ໄດ້ເລີຍ, ກໍມີຫຼາຍໆກິດຈະກຳນະ. ຈະເຊົ່າລົດເນາະ, ເຊົ່າລົດ ຂີ່ລົດຂ້າມນ້ຳຊອງໄປທີ່ບລູລາກູນບໍ ຫຼືວ່າໄປລອຍຫຼິ້ນຢູ່ທີ່ບລູລາກູນ, ລ່ອງເຮືອຄາຍາກ, ຂີ່ເຮືອຊົມວິວນະ ແລະ ອື່ນໆອີກນະ, ກໍມີຫຼາກຫຼາຍກິດຈະກຳນະ. ຢູ່ຕໍ່ໜ້ານີ້ກໍສ້າງຂຶ້ນໃໝ່ເນາະ, ມີຫຼາຍໆຈຸດເພິ່ນກໍສ້າງຂຶ້ນໃໝ່ເນາະ, ບໍ່ວ່າຈະເປັນຮ້ານອາຫານ, ໂຮງແຮມ, ບ້ານພັກ. ແລ້ວຖະໜົນຫົນທາງເນາະ ກໍປັບໃໝ່ ເຮັດໃໝ່ເນາະ, ງາມ ແລ້ວກໍສະອາດກວ່າເກົ່າແລ້ວຕອນນີ້. ຫຼັງຈາກທີ່ວ່າຝົນຕົກເນາະ, ໄດ້ຍິນວ່ານ້ຳຊອງກໍຂຶ້ນຕອນນີ້ເນາະ. ດຽວກໍຈະພາຍ່າງໄປເນາະ ຕາມເສັ້ນທາງນີ້ ຈະພາໄປແວະເບິ່ງລະດັບນ້ຳຊອງເນາະ. ໂອ້ ນີ້ສາວນີ້ນະ ສາວວັງວຽງນະ. ມີຮ້ານກາເຟເນາະ ຢູ່ຫຼາຍຈຸດຫຼາຍບ່ອນເລີຍເນາະ. ເສັ້ນທາງໂຕນີ້ເນາະ ເພິ່ນຈະໃຫ້ລ່ອງຢ່າງດຽວເນາະ ເສັ້ນທາງນີ້ເນາະ ເພິ່ນບໍ່ໃຫ້ກັບເນາະ ບໍ່ໃຫ້ຂຶ້ນເສັ້ນທາງນີ້. ມາທ່ຽວເມືອງວຽງເນາະ ຕ້ອງລະວັງເນາະ ຕ້ອງປະຕິບັດຕາມກົດຈະລາຈອນເນາະ ດຽວຈະຖືກໄໝເນາະ ຫຼືວ່າຈະເກີດອຸບັດຕິເຫດໄດ້. ຕອນໜ້ານີ້ກໍເປັນອີກໜຶ່ງ ໂຮງແຮມ ເປັນໂຮງແຮມໃຫຍ່ຕັ້ງຢູ່ແຄມແມ່ນ້ຳຊອງ. ໂຮງແຮມຕອນໜ້ານີ້ເນາະ ສາມາດຂຶ້ນໄປເນາະ ຈະມີທັອບຮູບ ສາມາດຂຶ້ນໄປແລ້ວໄປຊົມວິວ ນ້ຳຊອງເນາະ ງາມໆເລີຍ. ນີ້ນະ ຂຶ້ນໄປຫັ້ນນະ. ສຳລັບ ນັກທ່ອງທ່ຽວທີ່ບໍ່ໄດ້ມາພັກຢູ່ທີ່ໂຮງແຮມນີ້ກໍສາມາດຂຶ້ນໄປໄດ້ນະ. ຄືວ່າເຄີຍຂຶ້ນໄປເນາະ ເພິ່ນຈະເກັບຜູ້ໜຶ່ງຄ່າຂຶ້ນຫັ້ນ ຜູ້ໜຶ່ງ50,000 ກີບເນາະ. ແລ້ວເຮົາຂຶ້ນໄປເທິງພຸ້ນກໍສາມາດໄປສັ່ງ ມີເຄື່ອງດື່ມ ອາຫານເນາະ ໄປນັ່ງຊິວໆໄດ້ເລີຍເນາະ ຫຼືວ່າຈະມາພັກກໍໄດ້ເນາະ. ລາຄານີ້ກໍແພງສົມຄວນເນາະ ລາຄາເນາະ ໜ້າຈະປະມານຫຼັກ 100-200 ໂດລາຂຶ້ນໄປ ປະມານນີ້ເນາະ. ຖ້າມີງົບມາກໍສາມາດມາພັກໄດ້ເນາະ ມີຫຼາຍໆໂຮງແຮມເປີດໃໝ່ແລ້ວກໍງາມນະ ກໍໄດ້ຕາມມາດຕະຖານ. ນີ້ນະ ມັນກໍຈະເຮັດອັນທາງມ້າລາຍນະ ຍ່າງຂ້າມຕາມເສັ້ນທາງນີ້ ແລ້ວກໍຈະມີຮ້ານເຊົ່າລົດເນາະ ມີລົດຈັກລົດຖີບນະ ຢູ່ແຖວນີ້ເນາະ ສາມາດມາເຊົ່າໄດ້ເນາະ ມື້ໜຶ່ງປະມານ200,000 ປະມານນີ້ເນາະ ລົດຈັກເນາະ ອັນນີ້ລົດຖີບນະ ຫຼືວ່າຊິຍ່າງເລາະ ປັ່ນລົດຖີບ ຂີ່ລົດຈັກກໍໄດ້ເນາະ. ສ່ວນຫຼາຍເຫັນນັກທ່ອງທ່ຽວມາກໍຈະ ເຊົ່າລົດຈັກ ສາຍລຸຍ. ແລ້ວກໍຍັງມີ ຫຼາຍໆຈຸດເນາະ ເພິ່ນສ້າງຂຶ້ນໃໝ່ເນາະ ໂຮງແຮມ ຕໍ່ໜ້ານັ້ນກໍສ້າງຂຶ້ນໃໝ່. ນີ້ນະ ທາງຍ່າງເນາະ ເພິ່ນເຮັດທາງຍ່າງ ງົດງາມເນາະ ເປັນລະບຽບເລີຍຕອນນີ້. ແລ້ວເສັ້ນທາງນີ້ເພິ່ນກໍປູເນາະ ລາດຢາງໃໝ່ນະ ແລ້ວກໍຂີດເສັ້ນນີ້ເນາະ ສີຂາວງາມໆເລີຍ. ເຮົາຍ່າງມານີ້ ເຮົາລົງໄປນີ້ກໍຈະໄປທີ່ ແຄມແມ່ນ້ຳຊອງເນາະ ຈຸດທີ່ເພິ່ນ ໃຫ້ຂີ່ເຮືອຫາງຍາວເນາະ ຊົມວິວ. ນະ ນີ້ກໍຈະເປັນຮ້ານຂາຍເຄື່ອງຫັດຖະກຳເນາະ ຕອນນີ້ນະ. ແລ້ວກໍລົງມານີ້ກໍຈະມີບ້ານພັກໂຮງແຮມເນາະ ຢູ່ຈຸດຕໍ່ໜ້ານີ້ ມາພັກຢູ່ແຖວນີ້ກໍໄດ້ເນາະ ຢູ່ໃກ້ໆກັບ ແຄມນ້ຳຊອງ. ນີ້ນະ ຢູ່ຕໍ່ໜ້ານີ້ນະ ເປັນໂຮງແຮມທີ່ເພິ່ນກຳລັງສ້າງຂຶ້ນມາ ຍັງບໍ່ທັນແລ້ວນະ ຢູ່ຕິດກັບແຄມແມ່ນ້ຳຊອງເລີຍ ກໍເປັນອີກໜຶ່ງໂຮງແຮມໃຫຍ່ນະ ຕົວນີ້ ແລ້ວໆກໍສາມາດມາພັກໄດ້ເນາະ ຢູ່ຈຸດນີ້ນະ ເດເນາະ ສ້າງຂຶ້ນໃໝ່ ກໍສ້າງຂຶ້ນໃໝ່ຢູ່ຫຼາຍໆຈຸດນະ ທີ່ເວົ້າໄປກ່ອນໜ້ານີ້ເນາະ. ໂອ້ ນ້ຳຊອງຂຶ້ນໜ້ອຍເນາະ ໂອ້ ພີ້ ແຖວນີ້ຖ້ວມໝົດເລີຍ. ອໍ ປົກກະຕິແລ້ວຢູ່ຕໍ່ໜ້າຈະເປັນອັນຈຸດທີ່ວ່າເພິ່ນໃຫ້ຂີ່ເຮືອເນາະ ເປັນອັນ ຫ້ອງການ ເປັນສະມາຄົມເຮືອນະ. ນະ ໃຫ້ຂີ່ເຮືອເນາະ. ດຽວນີ້ວ່ານ້ຳຊອງຂຶ້ນເນາະ ຖືວ່າລິບເລີຍແຖວນີ້ ນີ້ເນາະ ຂຶ້ນຫຼາຍເລີຍເນາະ ຝົນຕົກສອງສາມມື້ນີ້ເນາະ. ໂອ້ ແຕ່ວ່າຍັງຂີ່ເຮືອໄດ້ເນາະ ຊ່ວງນີ້ຂີ່ເຮືອໄດ້ຢູ່ ສາມາດມາຂີ່ເຮືອຊົມວິວໄດ້ເນາະ. ເພິ່ນກໍຍັງບໍລິການໃຫ້ໄດ້ຢູ່ ຍັງປອດໄພຢູ່ເນາະຕອນນີ້. ແຕ່ວ່າຖ້າຫາກນ້ຳຫຼາຍກວ່ານີ້ກໍອາດຈະບໍ່ແນະນຳໃຫ້ຂີ່ເນາະ ເພິ່ນກໍໜ້າຈະບໍ່ອະນຸຍາດໃຫ້ຂີ່ໄດ້ເນາະ. ແຕ່ວ່າຕອນນີ້ຍັງໄດ້ຢູ່ ຂີ່ໄດ້ຢູ່. ໂອ້ ຂຶ້ນຫຼາຍເລີຍ ເພາະວ່າຊ່ວງນີ້ກໍເຫັນຂ່າວນ້ຳຖ້ວມຢູ່ຫຼາຍໆຈຸດ ຫຼາຍໆບ່ອນເນາະ ຕັ້ງແຕ່ໃຕ້ຮອດເໜືອເນາະ ເໜືອຮອດໃຕ້ຂອງປະເທດລາວເນາະ. ແຕ່ລະແມ່ນ້ຳນີ້ກໍມີນ້ຳຂຶ້ນເນາະ ນ້ຳຂອງ ນ້ຳຄານ ແລະ ແມ່ນ້ຳອື່ນໆເນາະ ຂຶ້ນຫຼາຍເລີຍ. ອັນນີ້ນ້ຳຊອງ ນ້ຳຊອງກໍຂຶ້ນເນາະ. ໂອ້ ເດ ນີ້ເນາະ ຕໍ່ໜ້າເນາະ ກໍຈະເປັນໂຮງແຮມເນາະ ເພິ່ນສ້າງຂຶ້ນໃໝ່ ຍັງບໍ່ທັນແລ້ວເນາະ ໂຮງແຮມນີ້. ຫຼັງຈາກແລ້ວ ລາວກໍຈະເປັນອີກໜຶ່ງໂຮງແຮມໃຫຍ່ຢູ່ແຄມແມ່ນ້ຳຊອງ ສາມາດມາພັກຊົມວິວຢູ່ຈຸດນະ ແຄມນ້ຳຊອງນີ້ເນາະ. ນີ້ ໂອ້ ຂຶ້ນຫຼາຍໄດ໋ເນາະ ນີ້ເນາະ ຂຶ້ນຫຼາຍ ແຕ່ວ່າກໍຍັງຢູ່ລະດັບປອດໄພ ໂອເຄຢູ່ເນາະ. ນີ້ ຖ້າຫາກຝົນຕົກໜັກກວ່ານີ້ນີ້ບໍ່ແນ່ເນາະ ອາດຈະຖ້ວມເນາະ ອາດຈະຖ້ວມເສັ້ນທາງເບື້ອງນັ້ນພຸ້ນເນາະ. ກໍຍັງຢູ່ປະມານ 2-3 ແມັດເນາະ ບາງຈຸດເນາະ ແຕ່ບາງຈຸດ ຈຸດຕ່ຳນີ້ໜ້າຈະເຫຼືອປະມານ 2 ແມັດປະມານນີ້ເນາະ. ໂອ້ ຫຼາຍນະນ້ຳນີ້ເນາະ ກໍປົກກະຕິເນາະ ທຸກປີເນາະ ນ້ຳແຕ່ລະແມ່ນ້ຳແຕ່ລະສາຍຢູ່ທົ່ວປະເທດລາວນີ້ນະ ເຂົາຈະມີຂຶ້ນມີລົງຊ່ວງລະດູຝົນນະ. ຊ່ວງລະດູຝົນກໍຈະມີນ້ຳຂຶ້ນຫຼາຍເນາະ ເພາະວ່ານ້ຳມາຫຼາຍເນາະ ຝົນຕົກ ກໍຈະມີນ້ຳໄຫຼຫຼາ ນ້ຳປ່າ ນ້ຳຫ້ວຍ ນ້ຳອື່ນໆເນາະ ທີ່ມາປະສົມປະສານນະ. ໂດຍສະເພາະກໍນ້ຳຊອງນີ້ກໍແຕ່ລະປີກໍຂຶ້ນຢູ່ແລ້ວນະ ບາງປີກໍມີຖ້ວມເນາະ ມີນ້ຳຖ້ວມຢູ່ຕາມລຽບແຄມແມ່ນ້ຳຊອງນີ້ເນາະ ກໍປາສະຈາກບໍ່ໄດ້ເນາະ. ອັນນີ້ກໍຈະເປັນຍ້ອນດິນຟ້າອາກາດນະ ບໍ່ມີຜູ້ໃດສາມາດຄວບຄຸມ ຫຼືວ່າກຳນົດດິນຟ້າອາກາດທຳມະຊາດໄດ້ເນາະ. ແຕ່ວ່າເຮົາກໍຕ້ອງຢູ່ດ້ວຍຄວາມປອດໄພເນາະ ລະມັດລະວັງກໍແລ້ວກັນເນາະ. ໂດຍສະເພາະກໍຈະເປັນຜູ້ຄົນ ຫຼືວ່າປະຊາຊົນຢູ່ລຽບຕາມແຄມແມ່ນ້ຳເນາະ ຕ້ອງໄດ້ລະວັງນະ ຕ້ອງໄດ້ຕິດຕາມເວລານ້ຳຂຶ້ນນ້ຳລົງ ໂດຍສະເພາະມັນຊ່ວງຝົນຕົກແຮງໆນະເດ້. ຕອນນີ້ກໍຈະເປັນບັນຍາກາດເນາະ ຢູ່ທີ່ເມືອງວັງວຽງເນາະ ຊ່ວງຕົ້ນເດືອນ 8 ເນາະ ເຊິ່ງວ່າຕົ້ນເດືອນ 8 ນີ້ກໍຈະເປັນຊ່ວງກາງພັນສາເນາະ ກໍຈະມີຝົນເນາະ. ຖ້າຫາກມັກທ່ຽວຊ່ວງລະດູຝົນແບບນີ້ກໍມາໄດ້ເນາະ ທີ່ເມືອງວັງວຽງ ແລ້ວກໍໄປຕໍ່ທີ່ນະຄອນຫຼວງພະບາງ ແລ້ວກໍແຂວງອື່ນໆ ກໍສາມາດໄປໄດ້ຄືກັນເນາະ. ນີ້ ແລ້ວກໍສາມາດເຊັກດິນຟ້າອາກາດໄດ້ ແລ້ວກໍທ່ຽວດ້ວຍຄວາມປອດໄພເນາະ. ເຊິ່ງວ່າຕອນນີ້ກໍສາມາດຂີ່ໄດ້ເຮືອເນາະ ນ້ຳກໍບໍ່ໄດ້ແຮງເນາະ ບໍ່ໄດ້ແຮງແບບອັນຕະລາຍເນາະ ກໍຫຼາຍຢູ່ ກໍໄປໄດ້ເນາະ ຂີ່ເຮືອຊົມວິວຢູ່ລຽບແຄມແມ່ນ້ຳຊອງນີ້ໄດ້ເນາະ.